ຄຸ້ນໆບໍ່ບ່ອນນີ້? ບ່ອນນີ້ຄືທາງເທິງຂອງປະຕູໄຊເດີ. ມື້ນີ້ຂ້ອຍພາມາຂຶ້ນປະຕູໄຊ ເບິ່ງວິວອ້ອມທົ່ວນະຄອນຫຼວງເລີຍ. ສຳລັບຄົນລາວ ຄ່າຂຶ້ນມາປະຕູໄຊນີ້ແມ່ນ 5000 ກີບເດີ. ຫຼັງຈາກຊື້ປີ້ແລ້ວ ເຈົ້າກໍຍ່າງຂັ້ນໄດຂຶ້ນມາ. ຍ່າງຂຶ້ນມາໜ້ອຍໜຶ່ງກໍຊິເຈີຊັ້ນທີ 2 ຊິມີບົດຄວາມ ກ່ຽວກັບປະຫວັດຂອງປະຕູໄຊ, ຄວາມໝາຍຂອງປະຕູໄຊ. ໃຜຢາກຮູ້ປະຫວັດ, ຢາກຮູ້ຄວາມໝາຍປະຕູໄຊເປັນໄປມາແນວໃດແລະ ຢຸດອ່ານ. ບັດນີ້ມາຊັ້ນທີ 3 ຊັ້ນທີ 3 ນີ້ບໍ່ມີຫຍັງເລີຍ, ຈະເປັນຫ້ອງໂລ່ງແບບນີ້. ບໍລິເວນອ້ອມແອ້ມຝາທັງສີ່ດ້ານກໍຊິຕິດບັນດາສະຖານທີ່ຕ່າງໆຢູ່ຕາມຝາ, ແລ້ວກໍຊິມີຈໍທີ່ສາຍໄປນຳ, ກໍຊິເປັນຫ້ອງປູພົມແບບນີ້. ແຕ່ກ່ອນນີ້ຊັ້ນທີ 2 ກັບຊັ້ນທີ 3 ນີ້ແມ່ນເຂົາເຈົ້າຈະຂາຍເຄື່ອງທີ່ລະລຶກເວລາມາຂຶ້ນປະຕູໄຊ, ແຕ່ວ່າດຽວນີ້ຫັ້ນແມ່ນບໍ່ໄດ້ຂາຍແລ້ວເດີ. ບັດນີ້ຂຶ້ນຂັ້ນໄດໄປຊັ້ນທີ 4 ຊັ້ນທີ 4 ກໍບໍ່ມີຫຍັງຄືກັນ, ຈະເປັນໂລ່ງແບບນີ້. ເບິ່ງວິວໄດ້ຢູ່ ແຕ່ວ່າບໍ່ຊັດເຈນປານໃດ. ຊັ້ນທີ 4 ນີ້ຄ່ອນຂ້າງມີເນື້ອທີ່ຢູ່, ເໝາະສົມກັບການແວະຖ່າຍຮູບ ແວະພັກຜ່ອນໄດ້. ມາຊັ້ນທີ 5 ຊັ້ນທີ 5 ນີ້ເຈົ້າສາມາດເບິ່ງວິວໄດ້ແບບ 360 ອົງສາເລີຍ, ແຕ່ວ່າເຈົ້າຕ້ອງໄດ້ຍ່າງອ້ອມໂຕຈອມຂອງປະຕູໄຊນີ້ເດີ ເພື່ອເບິ່ງວິວໃນມຸມຕ່າງໆ. ເບື້ອງນີ້ນີ້ແມ່ນຈະເປັນເບື້ອງຫໍຄຳ, ເສັ້ນທາງນີ້ຊື່ໄປເລີຍ ແລ້ວກໍມີລົດມີລາງແລ່ນຕາມທ້ອງຖະໜົນ, ຖືວ່າເປັນພາບທີ່ສວຍງາມຄືກັນ. ເບື້ອງນີ້ຈະເປັນເບື້ອງປົກຄອງນະຄອນຫຼວງ, ຫຼຽວໄປກໍຊິເຫັນຕຶກປົກຄອງນະຄອນຫຼວງກຳລັງປັບປຸງໃໝ່. ວິວນີ້ກໍງາມສະຫຼັບກັນໄປ, ຕຶກເຮືອນຊານບ້ານຊ່ອງ ຖືວ່າເປັນພາບທີ່ສວຍງາມເລີຍລະ. ເບື້ອງນີ້ຈະເປັນເບື້ອງຂອງທາດຫຼວງ, ແນມໄປກໍຊິເຫັນເສັ້ນທາງຍາວຢຽດ, ແນມໄປທາງລຸ່ມກໍຊິເຫັນນັກທ່ອງທ່ຽວເຕັມໄປເບິດເລີຍຢູ່ໜ້າປະຕູໄຊ. ມາຖ່າຍຮູບຢູ່ບ່ອນນ້ຳພຸຫັ້ນ, ເພາະວ່າເວລາຖ່າຍຮູບຂຶ້ນມາກໍຊິເຫັນປະຕູໄຊແບບເຕັມໆເລີຍ, ພ້ອມກັບຮູບຂອງເຮົາ ມັນກໍເປັນຮູບທີ່ສວຍງາມ. ໂຕນີ້ຈະເປັນເບື້ອງຂອງສຳນັກງານນາຍົກລັດຖະມົນຕີ. ເບື້ອງນີ້ກໍຊິເປັນວິວແບບນີ້, ມີຕົ້ນໄມ້ສະຫຼັບກັບເຮືອນຊານບ້ານຊ່ອງໄປ, ຕຶກອາຄານໄປ, ເປັນພາບທີ່ສວຍງາມ, ແນມແບບສຸດລູກຫູລູກຕາເລີຍ. ຂຶ້ນມາເທິງນີ້ອາກາດຈະເຢັນສະບາຍຂະໜາດ, ຈະມີລົມພັດມາເລື້ອຍໆ. ທາງລຸ່ມຫັ້ນຮ້ອນ, ແຕ່ວ່າຂຶ້ນມາເທິງນີ້ເຢັນເດ້, ເຢັນສະບາຍ, ມີລົມພັດເຂົ້າມາຕະຫຼອດ ເພາະວ່າມັນຢູ່ສູງ. ປະຕູໄຊຊ່ວງນີ້ນີ້ໜ້າຈະກຳລັງປັບປຸງໃໝ່. ແລ້ວບັດນີ້ຊັ້ນເທິງສຸດ, ຊັ້ນເທິງສຸດມັນຈະມີຫໍຄອຍນ້ອຍໆຢູ່ທາງເທິງ, ແຕ່ວ່າເຂົາເຈົ້າບໍ່ໃຫ້ຂຶ້ນ, ເຂົາເຈົ້າຈະກັ້ນປະໄວ້, ປິດໄວ້ບໍ່ໃຫ້ຂຶ້ນ. ບໍ່ຮູ້ວ່າກຳລັງປັບປຸງ ຫຼືວ່າບໍ່ປອດໄພ ຫຼືວ່າແນວໃດ. ໂດຍລວມສຳລັບການຂຶ້ນປະຕູໄຊກໍຈະປະມານນີ້. ສຳລັບໃຜຢາກມາກໍມາໄດ້ຕະຫຼອດ, ໃນລະຫວ່າງມື້ກໍຊິມີຄົນມາເລື້ອຍໆເລີຍ. ຂ້ອຍເຊື່ອວ່າຫຼາຍຄົນກໍຍັງບໍ່ທັນໄດ້ເຫັນ, ຫຼາຍຄົນກໍຍັງບໍ່ທັນໄດ້ມາລອງຂຶ້ນມາເບິ່ງສຳຜັດດ້ວຍຕາຂອງຕົວເອງເດີ. ເປັນພາບທີ່ສວຍງາມທີ່ສຸດເລີຍ, ເບິ່ງວິວໄດ້ແບບທົ່ວນະຄອນຫຼວງເລີຍ.